ຮູ້ສຶກມີຄວາມສົນໃຈ ເພາະວ່າໂຕເອງກະມັກໃນການສະແດງໜັງຜີວ່າຊັ້ນຊະ ເປັນຄົນທີ່ຢ້ານຜີ ແຕ່ວ່າກະຢາກສະແດງທີ່ວ່າມັນທ້າທາຍຫຍັງຫັ້ນນະ. ພໍດີມີຊ່ວງໄວອາຍຸທີ່ແບບສຳລັບເຮົາ ມີບົດສຳລັບເຮົາວ່າຊັ້ນຊະ ກໍເລີຍແບບວ່າໄປແຄສນຳເພິ່ນໂດຍ. ໂດຍກ່ອນຖ່າຍທຳກໍຄືແບບ ອ້າຍຕ້າກໍຈະບອກ ຄືເຮົາຕ້ອງໄດ້ມີການກຽມຮ່າງກາຍເນາະ ເພາະວ່າໜັງເລື່ອງນີ້ມັນຈະຕ້ອງໄດ້ຖ່າຍກາງຄືນຊີ້ນະ ກໍພະຍາຍາມແບບບຳລຸງຕົວເອງ ອອກກຳລັງກາຍ ແລ້ວກໍອ່ານບົດ ອັນນີ້ສຳຄັນເລີຍ ແບບພະຍາຍາມອ່ານບົດໃຫ້ເຂົ້າໃຈ ຄືເຮົາຈະບໍ່ໄດ້ອ່ານສະເພາະບົດເຮົາ ອັນນີ້ເຮົາຈະອ່ານເບິດເລີຍ ທັງເລື່ອງເລີຍ ເພື່ອໃຫ້ເຮົາເຂົ້າໃຈຕົວລະຄອນຫຼາຍຂຶ້ນ ວ່າມັນເປັນຈັ່ງໃດ ໃຫ້ເຮົາເຂົ້າໃຈຄວາມຮູ້ສຶກຂອງລາວ ເພື່ອແບບກຽມໂຕໃນການສະແດງໃຫ້ມັນອອກມາດີ. ຈົນມາມື້ໜຶ່ງ ເຮົາໄປອີກຟາກໜຶ່ງ ອີກຊີນໜຶ່ງທີ່ແບບ ອັນນີ້ກໍຄືຕ້ອງໄປຖ່າຍຢູ່ແຄມຮົ້ວ. ຕອນແລກກະຄືບໍ່ມີຫຍັງ ແຕ່ມັນ ຕອນນັ້ນທຸກຄົນກະໃຊ້ໄຟເປັນ ມັນບໍ່ເປັນໄຟອາຄານ ກະຊິເປັນໄຟຂອງທີມງານ. ໂອເຄ ທຸກຢ່າງເສັດ ແອັກຊັນ ໄຟດັບປຶບ. ນະຕອນນັ້ນຄືບໍ່ທັນໄດ້ຄິດຫຍັງ ກະມີແຕ່ວ່າ ຂໍໃຫ້ມັນຜ່ານໄປ ຍັງບໍ່ທັນໄດ້ຄິດຢ້ານຫຍັງ. ໜ້ອຍໜຶ່ງໄຟກະມາ ແລ້ວກະຖ່າຍຕໍ່ ກະເອະ ອີ່ຫຍັງບໍ່ວະຫັ້ນນະເນາະ ແຕ່ກະບໍ່ເຖິງຂັ້ນວ່າເຫັນ ແຕ່ກະຮູ້ສຶກວ່າ ມັນບໍ່ປົກກະຕິລະ. ຜີກອງກອຍນະ ເຮົາຊິເລົ່າອອກມາໃນແບບໃດ ແລ້ວກະຜີກອງກອຍມັນເປັນແນວໃດແທ້ ມັນຕ້ອງໄດ້ມາເບິ່ງນະເນາະ. ຝາກອີ່ຫຼີ ໃຜບໍ່ມາກໍຄືພາດແຮງ. ຖ້າທຸກຄົນໄດ້ມານະ ທຸກຄົນຊິໄດ້ຮູ້ວ່າໜັງລາວມັນເຮັດໄດ້ຂະໜາດນີ້ແລ້ວຫວາ. ມາຮອດຂັ້ນຕອນການແຄສຕິງ ຕ້ອງບອກວ່າເຮົາເຮັດເປັນໂອເພັນຄໍ ເຮົາບໍ່ມີການລັອກໄວ້ວ່າ ເອີຍ ຫຼືວ່າຂຽນບົດໄວ້ ແລ້ວກະແນໄວ້ວ່າຕ້ອງເອົາຄົນນັ້ນຄົນນີ້ມາຫັ້ນນະ. ກໍເລີຍຕ້ອງມາລຸ້ນກັນວ່າມື້ທີ່ແຄສຕິງຫັ້ນ ເຮົາຈະເຫັນຄາແຣັກເຕີໂຕຫຼັກເຮົາບໍ່. ອັນນີ້ກໍໜ້າຈະເປັນເລື່ອງດວງແຫຼະເນາະ ແຕ່ວ່າແຄສທີ່ໄດ້ກໍແມ່ນມາຈາກເຫດການຂອງມື້ແຄສຕິງຢ່າງດຽວເລີຍ. ເຮົາເຫັນຄວາມເປັນຕົວລະຄອນຢູ່ໃນຫັ້ນ ເຮົາເຫັນວ່າ ເຮີ້ຍ ຄົນນີ້ໜ້າຈະເຮັດໃຫ້ຕົວລະຄອນເຮົາມີຊີວິດຂຶ້ນມາໄດ້.